ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນໄປຮຽນ HSK 2 ເນາະ, HSK 2 ບົດທີ 1 第一课 九月去北京旅游最好。九月去北京旅游最好。ເດືອນ 9 ໄປທ່ຽວປັກກິ່ງດີທີ່ສຸດ. ໂອເຄ ເຮົາໄປເບິ່ງບົດຮຽນກັນເລີຍເນາະ. ມາເບິ່ງບົດຮຽນ ບົດທີ 1 第一课 九月去北京旅游最好。九月去北京旅游最好。ໂອເຄ ນ້ອງໆ ອ່ານຕາມ老师。九月去北京旅游最好。ໂອເຄ ດີຫຼາຍ. ແປວ່າເດືອນ 9 ໄປທ່ຽວປັກກິ່ງດີທີ່ສຸດ ຫຼືວ່າໄປທ່ອງທ່ຽວປັກກິ່ງດີທີ່ສຸດ. ໂອເຄ ເຮົາມາເບິ່ງຂໍ້ທີໜຶ່ງກັນເລີຍເນາະ. 第一题 给下面的词语选择对应的图片。给下面的词语选择对应的图片。 ແປວ່າເລືອກຮູບພາບໃຫ້ກົງກັບຄຳສັບລຸ່ມນີ້. ໂອເຄ ເຮົາມາເບິ່ງຮູບພາບ. ຮູບພາບ A ແມ່ນຮູບພາບແມວ, ຮູບພາບ B ຮູບພາບບານ, ໝາກບານ, ຮູບພາບ C ຈະເປັນຮູບພາບຕາເນາະ ທີ່ເຮົາເຫັນດວງຕາເນາະ. ຕໍ່ມາຮູບພາບ C ອໍ ບໍ່ແມ່ນເນາະ, ຮູບພາບ D ນີ້ຈະເປັນຮູບພາບທີ່ມີນັກທ່ອງທ່ຽວສອງຄົນກຳລັງຖ່າຍຮູບເນາະ, ຖ່າຍນ້ຳຕົກຕາດ. ຮູບ E ເນາະ, ເວົ້າ C ຕະຫຼອດ. ຮູບ E ນີ້ຈະເປັນຮູບທີ່ເຂົາເຈົ້າກຳລັງອອກກຳລັງກາຍ, ແລ້ວກະຮູບ F ຈະເປັນຮູບຕັ່ງອີ້ ຫຼືວ່າເຂົາເອີ້ນວ່າເກົ້າອີ້ເນາະ. ໂອເຄ ເຮົາມາເບິ່ງຄຳສັບ, ຄຳສັບຄຳທີໜຶ່ງ 旅游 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 ແປວ່າທ່ອງທ່ຽວ 旅游. ຕໍ່ມາຄຳທີສອງ 运动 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 ຄຳນີ້ ທີ່ຈິງມັນຈະແປໄດ້ວ່າກິລາ ຫຼືວ່າອອກກຳລັງກາຍກໍໄດ້ຄືກັນເດີ, 运动 ຄຳນີ້. ຕໍ່ມາ 眼睛 ຄຳທີສາມ 眼睛 眼睛 ຄຳນີ້ມັນຈະແປວ່າຕາ ຕາ. ຄຳທີສີ່ 足球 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 ຄຳນີ້ມັນຈະແປວ່າບານເຕະ ບານເຕະ 足球. ຕໍ່ມາຄຳທີຫ້າ 椅子 椅子 ຄຳນີ້ມັນຈະແປວ່າຕັ່ງອີ້ ຫຼືວ່າເກົ້າອີ້. ຄຳທີຫົກ 貓 貓 貓 ຄຳນີ້ມັນຈະແປວ່າແມວ 貓 ແມວ. ໂອເຄ ແລ້ວເຮົາມາເລືອກຮູບພາບນຳກັນໃຫ້ກົງກັບຄຳສັບ. ໂອເຄ ເຮົາມາເບິ່ງຄຳສັບທີໜຶ່ງ 旅游 旅游 ຮູບພາບຕົວໃດທີ່ກົງກັບຄຳສັບຄຳວ່າ 旅游 ທີ່ແປວ່າທ່ອງທ່ຽວ? ພວກນ້ອງສັງເກດ A B C D E F ແນ່ນອນຕ້ອງເປັນຮູບຫຍັງ? ຮູບ D ນີ້ແມ່ນບໍ່? ຮູບ D ນີ້ຈະເປັນຮູບທີ່ນັກທ່ອງທ່ຽວສອງຄົນກຳລັງໄປທ່ອງທ່ຽວແລ້ວ ກຳລັງຖ່າຍຮູບນ້ຳຕົກຕາດເນາະ, ນ້ຳຕົກຕາດ. ຂໍອະໄພຫຼາຍເນາະ ທີ່ເວົ້າພາສາລາວບໍ່ຄ່ອງບໍ່ແຈ້ງ. ເພາະສະນັ້ນ ຄຳສັບທີໜຶ່ງ 旅游 ນີ້ ມັນຈະກົງກັບຮູບພາບ D ເຮົາກໍຂຽນ D ໃສ່ D. ຕໍ່ມາຄຳສັບທີສອງ 运动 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 ຄຳນີ້ຈະແປວ່າອອກກຳລັງກາຍ ຫຼືວ່າກິລາ ອອກກຳລັງກາຍ ຫຼືກິລາ 运动. ແລ້ວເຮົາມາສັງເກດເບິ່ງຮູບພາບ A B C E F ເພາະວ່າຮູບ D ນີ້ເຮົາໝາຍໃສ່ຄຳສັບທີໜຶ່ງແລ້ວ. ໂອເຄ ແນ່ນອນວ່າຕ້ອງເປັນຮູບພາບ E ແມ່ນບໍ່? 运动 ອອກກຳລັງກາຍ ຫຼືວ່າກິລາ ຮູບພາບ E. ຕໍ່ມາຄຳສັບທີສາມ 眼睛 眼睛 ແປວ່າຕາ ຕາ. ແນ່ນອນວ່າຕາຕ້ອງເປັນຮູບພາບ C ຮູບພາບ C ຕາ. ໂອເຄ 眼睛. ຕໍ່ມາຄຳທີສີ່ 足球 足球 ບານເຕະ ບານເຕະຢູ່ໃນນີ້ ຮູບພາບມັນຈະເຫຼືອ A B ກັບ F ເພາະສະນັ້ນ 足球 ບານເຕະ ແນ່ນອນວ່າຕ້ອງເປັນຮູບພາບ B ເຮົາກໍໝາຍ B ໃສ່. ຕໍ່ມາຂໍ້ທີຫ້າ ຫຼືວ່າຄຳສັບທີຫ້າ 椅子 椅子 ຄຳນີ້ ຕັ່ງອີ້ ຫຼືວ່າເກົ້າອີ້. ແນ່ນອນວ່າທັງໝົດນີ້ມີແຕ່ຮູບດຽວທີ່ເປັນຮູບທີ່ມີຕັ່ງອີ້ ຫຼືວ່າເກົ້າອີ້ ນີ້ເປັນຮູບພາບ F. ຕໍ່ມາຄຳສັບສຸດທ້າຍຍັງເຫຼືອແຕ່ຮູບພາບ A ເມົາ ແມວ ຮູບພາບ A. ໂອເຄ ອັນນີ້ແມ່ນຂໍ້ທີໜຶ່ງ. ໂອເຄ ມາອ່ານຄຳສັບນຳ 老师 ເນາະ ອ່ານຄຳສັບນຳ 老师. ໂອເຄ ອ່ານຕາມຫຼັງເດີ້ 旅游 ໂອເຄ 运动 ໂອເຄ 眼睛 ໂອເຄ 足球 ດີຫຼາຍ 椅子 ໂອເຄ ເມົາ ໂອເຄ 很棒 ເກັ່ງຫຼາຍ. ໂອເຄ ຕໍ່ມາເຮົາໄປເບິ່ງບົດຮຽນໂຕຕໍ່ໄປເນາະ. ໂອເຄ ໄປເບິ່ງ ມາເບິ່ງຂໍ້ທີສອງ. ຂໍ້ທີສອງນີ້ເພິ່ນວ່າ 看下面的图片 说出来北京旅游最好的时间. ເພິ່ນວ່າໃຫ້ເບິ່ງຮູບພາບລຸ່ມນີ້ ແລ້ວເວົ້າເວລາມາທ່ຽວປັກກິ່ງທີ່ດີທີ່ສຸດ ວ່າຈະມາເວລາໃດດີທີ່ສຸດ ສຳລັບທີ່ເຮົາເບິ່ງຮູບພາບແລ້ວເຮົາກໍເວົ້າມາວ່າ ມາທ່ຽວປັກກິ່ງນີ້ເວລາໃດດີທີ່ສຸດ. ມາເບິ່ງ 三月 ເດືອນສາມ ເປັນຮູບພາບທີໜຶ່ງນີ້ 三月 ເດືອນສາມ ເດືອນສາມ ສະພາບມັນຈະເປັນແບບນີ້. ຮູບພາບນີ້ມັນຈະເປັນສະຖານທີ່ຢູ່ປັກກິ່ງເນາະ. ເດືອນສາມ ສະພາບອາກາດມັນຈະເປັນແນວໃດ? ອັນນີ້ມັນ 三月 三月. ຕໍ່ມາຮູບພາບທີສອງນີ້ 六月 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 ສະພາບ 六月 ສະພາບອາກາດຢູ່ປັກກິ່ງ ສະຖານທີ່ທ່ອງທ່ຽວຢູ່ພຸ້ນ ມັນຈະເປັນແບບນີ້. ແລ້ວຮູບພາບທີສາມນີ້ 九月 九月ນີ້ 九月 ເດືອນເກົ້າ ເດືອນເກົ້ານີ້ ສະພາບອາກາດຢູ່ພຸ້ນອາດຈະເປັນສະພາບອາກາດທີ່ອາດຈະຢູ່ໃນຊ່ວງແລ້ງເດ້ເນາະ. ຕໍ່ມາຮູບພາບຕົວສຸດທ້າຍ 12月 12月 12月ນີ້ມັນຈະເປັນເດືອນ 12 ເດືອນ 12 ມັນຈະເປັນເວລາທີ່ອາກາດມັນໜາວແລ້ວ ມັນໜາວແລ້ວ. ອັນນີ້ເດືອນ 12 ມັນໜາວແລ້ວ. ໂອເຄ ເວົ້າງ່າຍ ເດືອນສາມ ເດືອນສາມອາດຈະເປັນລະດູທີ່ວ່າຄ່ອນຂ້າງທີ່ບໍ່ມີເມກຫຼາຍ ຮ້ອນແດ່. ເດືອນຫົກອາດຈະເປັນຊ່ວງຍາມຝົນ ຍາມຝົນ ດອກໄມ້ກຳລັງບານ ແລ້ວເດືອນເກົ້າອາດຈະເປັນຖືກຢູ່ໃນຊ່ວງທີ່ວ່າຝົນກໍຍັງຕົກແດ່ ແຕ່ວ່າອາກາດມັນຈະບໍ່ຮ້ອນ ແລ້ວກໍບໍ່ໜາວຫຼາຍ. ແລ້ວກໍເດືອນ 12 ນີ້ ມັນຈະຕົກຢູ່ໃນຊ່ວງທີ່ວ່າເປັນລະດູໜາວ ເປັນລະດູໜາວ ອາກາດມັນຈະໜາວ. ເພາະສະນັ້ນທຸກຄົນເບິ່ງແລ້ວຄິດວ່າເດືອນໃດໄປທ່ຽວປັກກິ່ງດີທີ່ສຸດ? ໄປທ່ຽວປັກກິ່ງດີທີ່ສຸດ ຫຼືວ່າເຮົາເວົ້າງ່າຍຄື ເວລາໃດ ເດືອນໃດ ມາທ່ຽວປັກກິ່ງດີທີ່ສຸດ? ໂອເຄ ຖ້າພວກນ້ອງ ນ້ອງໃດທີ່ເຫັນວ່າເດືອນໃດດີທີ່ສຸດ ກໍຄອມເມັນໃນໃຕ້ຄອມເມັນເດີ້. ອັນນີ້ຈະເປັນການເບິ່ງແລ້ວ ເບິ່ງຮູບພາບ ແລ້ວກໍເວົ້າວ່າມາທ່ຽວປັກກິ່ງດີທີ່ສຸດແມ່ນເວລາໃດ ຫຼືວ່າເຮົາເວົ້າວ່າມາທ່ຽວປັກກິ່ງດີທີ່ສຸດເວລາໃດເນາະ. ໂອເຄ ຕໍ່ໄປເຮົາໄປເບິ່ງບົດຮຽນໂຕຕໍ່ໄປ. ເຮົາມາເບິ່ງບົດສົນທະນາໂຕທີໜຶ່ງ 课文一 课文一 ບົດສົນທະນາທີໜຶ່ງນີ້ 在学校 在学校 ຢູ່ໂຮງຮຽນ ຢູ່ໂຮງຮຽນ 在学校. ເຮົາມາເບິ່ງຄຳສັບ news words ຄຳສັບ ເຮົາມາເບິ່ງຄຳສັບທີໜຶ່ງ 生词 第一个生词 ຄຳສັບທີໜຶ່ງ 旅游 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 ຄຳນີ້ມັນຈະແປວ່າທ່ອງທ່ຽວ ທ່ອງທ່ຽວ ທ່ອງທ່ຽວ 旅游. ຕົວຢ່າງວ່າ 我今天要去旅游了 ມື້ນີ້ຂ້ອຍຈະໄປທ່ອງທ່ຽວແລ້ວ ຫຼືວ່າເຮົາຈະເວົ້າວ່າ 明天我们要去泰国旅游 ມື້ອື່ນພວກເຮົາຈະໄປທ່ຽວຢູ່ປະເທດໄທ ປະເທດໄທ 明天我们要去泰国旅游. ອັນນີ້ແມ່ນ 旅游 ທ່ອງທ່ຽວ. ຕໍ່ມາຄຳທີສອງນີ້ 觉得 觉得 ຄຳນີ້ 觉得 ຄຳນີ້ມັນຈະມີສອງຄວາມໝາຍເນາະ ຄຳວ່າ 觉得 觉得 觉得. ຄວາມໝາຍທີໜຶ່ງກໍຄືຄິດວ່າ, ຄວາມໝາຍທີສອງກໍຄືຮູ້ສຶກວ່າ. ຕົວຢ່າງຄວາມໝາຍທີໜຶ່ງ 觉得 ທີ່ແປວ່າຄິດວ່າ, ຕົວຢ່າງວ່າ 我觉得你写汉字写得很好. ຂ້ອຍຄິດວ່າເຈົ້າຂຽນຕົວອັກສອນຈີນຂຽນໄດ້ດີຫຼາຍ ຫຼືວ່າຂຽນໄດ້ງາມຫຼາຍ. ຕໍ່ມາ ຄວາມໝາຍທີ່ແປວ່າຮູ້ສຶກວ່າ, ຕົວຢ່າງວ່າ 我今天 ຫຼືວ່າ 今天我觉得天气很好. ມື້ນີ້ຂ້ອຍຮູ້ສຶກວ່າອາກາດດີຫຼາຍ. 今天我觉得天气很好. ອັນນີ້ແມ່ນສອງຄວາມໝາຍ ຄິດວ່າ ຫຼື ຮູ້ສຶກວ່າ 觉得. ຕໍ່ມາຄຳສັບທີສາມ 最, 最 ຄຳນີ້ມັນຈະແປວ່າທີ່ສຸດ, ທີ່ສຸດ, ທີ່ສຸດແນວໃດ? ຕົວຢ່າງວ່າ 我最喜欢你. ຂ້ອຍມັກເຈົ້າທີ່ສຸດ. 我最喜欢你 ຫຼືວ່າ 我最喜欢做中国菜. ຂ້ອຍມັກເຮັດອາຫານຈີນທີ່ສຸດ. ອັນນີ້ວ່າຄຳວ່າ 最, 最 ທີ່ສຸດ. ຕໍ່ມາຄຳສັບທີສີ່ 为什么, 为什么 ຄຳນີ້ ມັນຈະແປວ່າເປັນຫຍັງ ຫຼືວ່າຍ້ອນຫຍັງ. 为什么, 你为什么不来? ເປັນຫຍັງເຈົ້າບໍ່ມາ? 你为什么这样做? ເປັນຫຍັງເຈົ້າຄືເຮັດແບບນີ້ ຫຼືວ່າເປັນຫຍັງເຈົ້າຄືເຮັດແນວນີ້? ຫຼືວ່າເຮົາເວົ້າງ່າຍ 你为什么 ເວົ້າໃນທາງຄວາມຮັກ ເຮົາຈະວ່າ 你为什么不爱我? ເປັນຫຍັງເຈົ້າຄືບໍ່ຮັກຂ້ອຍ? ອັນນີ້ 为什么. ຄຳສັບທີຫ້າ 也, 也 ຄຳນີ້ ມັນຈະມີຄວາມໝາຍວ່າ ກໍ ຫຼືວ່າຄືກັນ ຫຼືວ່າອາດຈະມີໂຕໜຶ່ງທີ່ວ່າ ແລ້ວ ຈ້ຳໆໆ ກໍອີ່ຫຍັງ. ຕົວຢ່າງວ່າ 你是学生 我也是学生. ເຈົ້າແມ່ນນັກຮຽນ ຂ້ອຍກໍແມ່ນນັກຮຽນຄືກັນ. ເຈົ້າແມ່ນນັກຮຽນ ຂ້ອຍກໍແມ່ນນັກຮຽນ. ຫຼືວ່າເຮົາເວົ້າງ່າຍ 你去 我也去. ເຈົ້າໄປ ຂ້ອຍກໍໄປ. 你去 我也去. ເຈົ້າໄປ ຂ້ອຍກໍໄປ. 我也喜欢吃苹果. ຂ້ອຍກໍມັກກິນແອັບເປິ້ນຄືກັນ. ອັນນີ້ຄຳວ່າ 也. ໂອເຄ ຫຼັງຈາກເຮົາຮູ້ຄຳສັບເບິດແລ້ວ ໂອເຄ ເຮົາມາອ່ານຄຳສັບອີກຮອບໜຶ່ງ. ອ່ານຕາມລາວຊື່ເນາະ. ລາວຊື່ຈະອ່ານກ່ອນ ແລ້ວພວກນ້ອງອ່ານຕາມຫຼັງ. 第一个 旅游. ໂອເຄ ດີຫຼາຍ. 第二个 觉得. ໂອເຄ 第三个 最. ໂອເຄ 第四个 为什么. 好 第五个 也. ໂອເຄ ດີຫຼາຍຮະ 很好. ໂອເຄ ພວກເຮົາມາເບິ່ງບົດສົນທະນານຳກັນ. ບົດສົນທະນາມັນຈະມີ A ກັບ B. ມາເບິ່ງບົດສົນທະນານຳກັນ. ບົດສົນທະນາ A ຈະເວົ້າວ່າ 我要去北京旅游 你觉得什么时候去最好？我要去北京旅游 你觉得什么时候去最好？ ຈະແປວ່າ ຂ້ອຍຕ້ອງການໄປທ່ຽວຢູ່ປັກກິ່ງ ເຈົ້າຄິດວ່າໄປເວລາໃດດີທີ່ສຸດ? ຫຼືວ່າເວົ້າແປຕາມຄວາມໝາຍທາງການເວົ້າ ເຮົາຈະເວົ້າວ່າ ຂ້ອຍຢາກໄປທ່ຽວຢູ່ປັກກິ່ງ ເຈົ້າຄິດວ່າຈະໄປເວລາໃດດີທີ່ສຸດ? 我要去北京旅游 你觉得什么时候去最好？ ໂອເຄ B ຕອບວ່າ 9月去北京旅游最好 9月去北京旅游最好. ແປວ່າເດືອນ 9 ໄປທ່ອງທ່ຽວຢູ່ປັກກິ່ງດີທີ່ສຸດ ຫຼືວ່າເດືອນ 9 ໄປທ່ຽວຢູ່ປັກກິ່ງດີທີ່ສຸດ. 9月去北京旅游最好. A ກໍຖາມຕໍ່ວ່າ 为什么 ເປັນຫຍັງ? 为什么 为什么 ເປັນຫຍັງ? B ຕອບວ່າ 9月的北京天气不冷也不热 9月的北京天气不冷也不热. ແປວ່າເດືອນ 9 ອາກາດຢູ່ປັກກິ່ງບໍ່ໜາວ ແລ້ວກໍບໍ່ຮ້ອນ. ເດືອນ 9 ອາກາດຢູ່ປັກກິ່ງຈະບໍ່ໜາວ ແລ້ວກໍບໍ່ຮ້ອນ. 9月的北京天氣不冷也不熱. ໂອເຄ ເຮົາມາອ່ານອີກຮອບໜຶ່ງເນາະ ອ່ານອີກຮອບໜຶ່ງ. ໂອເຄ A 我要去北京旅遊，你覺得什麼時候去最好？B 9月去北京旅遊最好。A 為什麼？B 9月的北京天氣不冷也不熱。ໂອເຄ ອັນນີ້ແມ່ນ課文一 ບົດສົນທະນາຕົວທີໜຶ່ງໃນມື້ນີ້ເນາະ. ໂອເຄ ຖ້ານ້ອງໆຍັງມີບັນຫາຕົວໃດທີ່ຍັງບໍ່ເຂົ້າໃຈ ກໍສາມາດຄອມເມັນມາຖາມໄດ້ເນາະ. ແລ້ວສຳລັບມື້ນີ້ເຮົາຈະຮຽນປະມານນີ້ເນາະ. ໃນ EP ທີໜຶ່ງນີ້ເຮົາຈະຮຽນປະມານນີ້ກ່ອນ ແລ້ວ EP ຕໍ່ໄປເຮົາຈຶ່ງໄປຮຽນ 課文二 ບົດສົນທະນາທີສອງ ທີສາມເນາະ ທີສີ່. ບົດທີໜຶ່ງນີ້ມັນຈະມີສີ່ບົດສົນທະນາ. ໂອເຄ ແລ້ວມື້ນີ້ເຮົາຮຽນສ່ຳນີ້ກ່ອນ ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ. 好的，大家再見。